ກໍຖືວ່າຄອບຄົວທ່ານນົນທະລັດເນາະ ພູມວັງຈັນ ບ້ານເທວາຂອງເຮົາ ໄດ້ມາອະນຸໂມທະນາບຸນກະຖິນສາມັກຄີ ມີປັດໄຈຢູ່ 200 ບາດ. ສາທຸ ອະພິວາທະນະສີລິສະນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ເປັນພະ ຂອງພວກຍາດໂຍມເຮົາ ມາກິນມາທານ ຂໍໃຫ້ທ່ານໄປເປັນປັດໄຈ ທານສະຫຼອງເນາະ ເຮັດຈັ່ງໃດໃຫ້ທຳບຸນທຳທານ ກິນບໍ່ບົກ ຍົກບໍ່ຍົກເດີ ບໍ່ຍົກໄປຂາດ ບໍ່ຂາດເປັນການເປັນໄພ ບໍ່ຈະມີມາຕ້ອງ ການເງິນການເງິນເປັນຜົນເປັນໄພ ຄວາມເຈັບຢ່າໃຫ້ ຄວາມຕາຍຢ່າໃຫ້ມີເດີ ຢູ່ດີມີແຮງ ຮ່ຳລວຍ ຮັ່ງມີ ຮັ່ງມີສູ່ຜູ້ສູ່ຄົນ ໃຫ້ເຮົາມານອນຢູ່ບ້ານໃຫ້ມີແຕ່ຄວາມສຸກ ຄັນຈະເດີນທາງມາພໍທອງຄຳແກ້ວ ໃຫ້ມີເງິນກວ້າງໆ ເປັນການເປັນທອງແກ້ວ ແກ້ວເປັນແສນລ້ານ ການເປັນເດັກເປັນຄົນ ເປັນຄົນໃຫ້ໄດ້ທຳການຄ້າ ໃຫ້ກຳໄລໃຫ້ໄດ້ງ່າຍ ເງິນໃຫ້ໄດ້ຫຼາຍໆ ເງິນໄປຈັບໄປໃຊ້ຂາຍຂາຍ ມີເງິນໄປຂາຍສິ່ງນັ້ນ ເງິນໄປຂາຍສິ່ງນີ້ ໃຫ້ມີລາບຫຼາຍໆ ໃຫ້ມີເງິນທອງປອມ ໃຫ້ມີທອງປອມທານ ໃຫ້ໄດ້ໃຊ້ຊື້ເຄື່ອງອະນຸລັກໄປບໍ່ ໃສ່ບໍ່ພັນຢ່ອຍຢ່າງ ທີ່ທາງການຜູ້ທານໃສ່ລວມເງິນລ້ານ ຜູ້ເປັນຄົນລວມເງິນລ້ານ ທີ່ມີຄົນ ເອົາກັນເດີ ຢ່າງວ່າເດີ ພວກຍາດໂຍມເຮົາຈະໄດ້ມີຈິດໃຈສັດທານມາ ອະນຸໂມທະນາບຸນກະຖິນມະຫາສາມັກຄີຂອງເຈົ້າບ້ານທີ່ວັດຂອງພວກເຮົາ